ນນີ້ກໍຍັງມືດໆເນາະ ບ່າວຕົ້ນເປັນຢາມອງ ບັນຍາກາດຍັງມືດໆຢູ່ ບໍ່ຮູ້ວ່າຊິມີຫຼືບໍ່. ໂອ້ຍ ຕົວທີໜຶ່ງນີ້ແຫຼະ. ດອນນີ້ກະບ່າວຕົ້ນໃສ່ມອງໜ້ອຍເນາະ 205 ຈັກຊິຖືກຫຼືບໍ່ແຫຼະ ປາມັນໃຫຍ່ແຫຼະ 205 ແຕ່ປາສ້ອຍນ້ອຍໆພຸ້ນ ແຕ່ອັນນັ້ນພຸ້ນໃສ່ ບ່າວຕົ້ນກໍເລີຍມາໃສ່ ພໍໄດ້ປາຂາວນ້ອຍໆ ພໍໄດ້ເມືອອັນນັ້ນ ຕົ້ມໃຫ້ໝູກິນ. ໂອ້ຍ ປາເຕັມ ປາດຸ. ອັນນີ້ກໍຊິເປັນລູກແມວ ເຂົາມາໄວ້ຢູ່ສວນເຂົາ ພໍໄດ້ອັນນັ້ນ ຈັບໜູຈັບຫຍັງ ໃຫ້ໜູມັນກັດໝາກໄມ້ໝາກຕອກເຂົາ. ຈະໃຫ້ມາເບິ່ງເບິ່ງ ປາສ້ອຍສອງໂຕພີ່ນ້ອງ ນີ້ ປາສ້ອຍສອງໂຕຖືກເສີຍ ມອງໜ້ອຍ. ນີ້ ອີກໂຕໜຶ່ງແຫຼະ ສາມໂຕແຫຼະ. ປາລັງນ້ຳ ບໍ່ຖືກກໍໄດ້ດອກ ປາລັງນ້ຳນີ້. ໂອ້ຍ ມີແຕ່ປາລັງນ້ຳ. ອອກອີສັງແມວນີ້. ຍາກເວີຍ ບໍ່ມີຄົນຖືກ້ອງໃຫ້. ເມື່ອຄືນນີ້ ລົມສະໜັດ ບໍ່ຈັກລົມຈັກຝົນ. ລາວຕົ້ນມີແຕ່ຢ້ານອັນນັ້ນເດ້ພີ່ນ້ອງ ປາສ້ອຍ ມີແຕ່ຢ້ານມອງມັນຊິພັນກັນ ຄິດແຕ່ວ່າຢ້ານມອງມັນຊິພັນ ເຮົາກໍຊິບໍ່ໄດ້ປາເດ້ ມອງພັນ. ເດ້ປາສ້ອຍພີ່ນ້ອງ. ກໍກັບຫຍ້າອີກ. ປາລັງນ້ຳ ນີ້ປາສ້ອຍ ບໍ່ແມ່ນ ລູກປາເອິ້ນ ນີ້ມີແຕ່ລູກປາເອິ້ນພີ່ນ້ອງເອີຍ. ປີນີ້ລູກປາເອິ້ນຫຼາຍ ເປັນຫຼາຍ ລູກປາເອິ້ນນີ້ ໃສ່ເທື່ອໃດຖືກເທື່ອນັ້ນ ເຄີຍ. ທື່ອລະສີ່ ເທື່ອລະຫ້າໂຕ. ຈົນວ່າປີ້ນ. ອັນນີ້ກໍຈະຊິເປັນມອງນ້ອຍເນາະ ມັນບໍ່ຖືກປານໃດດອກ ປາສອຍນີ້ ມອງ 2 ຄູນ 5 ປາມັນໃຫຍ່ແຫຼະ. ຕອນນີ້ກໍແລ້ວແລ້ວເນາະ ຫົວທີໜຶ່ງເຮົາໄດ້ຫ້າຫົກໂຕເທົ່ານັ້ນພີ່ນ້ອງ ໄດ້ປາສອຍຫ້າຫົກໂຕເທົ່ານັ້ນ. ບໍ່ຖືກ. ນີ້ ມາຮອດແລ້ວເນາະ ນີ້ກະເປັນຫົວທີສອງຂອງບ່າວຕົ້ນມາໃສ່ ຫົວທີສອງ. ດຽວມາເບິ່ງວ່າບ່າວຕົ້ນຊິໄດ້ຈັກໂຕ ສາມໂຕເລີຍພີ່ນ້ອງເອີຍ ຢູ່ນີ້ສອງ ຢູ່ນີ້ໜຶ່ງ. ໂຕໃຫຍ່ເດ້ ມອງສີ່ຄູນ ສາມໂຕ ສີ່ໂຕ. ກຸກມອງກໍຍາກເວີຍ ເບິ່ງເຄືອນີ້. ນີ້ ຫົວທີສອງຂອງເຮົາກໍຊິປະມານນີ້ເນາະ ໄດ້ຢູ່ 10 ກວ່າໂຕ ມີແຕ່ປາສອຍ ລູກປາຂາວສອງສາມໂຕ ໄດ້ຢູ່ 10 ກວ່າໂຕ. ໂຕໃຫຍ່ເດ້ພີ່ນ້ອງ ເບິ່ງໃນກ້ອງ ໂຕຈິງໃຫຍ່ໆ ນີ້ປາມັນມີແຕ່ໄຂ່. ບໍ່ໄດ້ຫຼາຍ ແລະ ບໍ່ໄດ້ໜ້ອຍເນາະ ຫຼາຍເຕີບຢູ່ ໄດ້ຢູ່ 10 ກວ່າໂຕ. ປາໂຕໃຫຍ່ເດ້ພີ່ນ້ອງ ບໍ່ແມ່ນໂຕນ້ອຍ ປາຂາວ ປາສອຍສອງໂຕເທົ່ານັ້ນ. ໄດ້ປາສອຍກໍພໍໄດ້ຢູ່ ເພາະວ່າມັນໄຂ່ຫັ້ນນະ ໂຕໃຫຍ່ເດ້ ປາຂາວໂຕໃຫຍ່ພີ່ນ້ອງ. ບໍ່ແມ່ນປາຂາວ ປາລູກປາປາກບໍ່ວະ. ຫົວທີສາມ ພໍໄດ້ຢູ່ພີ່ນ້ອງເອີຍ.